ມາຕັດຜັກບົ້ງໃຫ້ເປັດໃຫ້ໄກ່ທຸກຄົນ. ນີ້ຄືສວນເປັນຂອງໝາກພ້າວເນາະ ຂອງໝາກພ້າວ ແລ້ວກະເຮົາຈະປູກກ້ວຍແດ່ຊີ້ລະ ມັນເປັນຮ່ອງນ້ຳ ດຽວນີ້ມັນນ້ຳແຫ້ງເນາະ ຊ່ວງຍາມແລ້ງມາແລ້ວ. ຜັກບົ້ງໂຕນີ້ນີ້ກະ ຍອດມັນກະງາມຢູ່ ແຕ່ບໍ່ສູ້ໂຕທີ່ມີນ້ຳທຸກຄົນ. ອັນຝ່າຍນັ້ນຫັ້ນຍັງເຫຼືອນ້ຳຢູ່ເນາະ. ເປັດໄກ່ກິນດີໆ ເອົາໄປຊ່ອຍເພິ່ນປະຢັດຕົ້ນທຶນທຸກຄົນ. ນີ້ແຫຼະ ລ້ຽງໄກ່ຈຶ່ງໄດ້ກຳໄລເນາະ ບໍລິຫານຈັດການເປັນ ຂາຍໄຂ່ ຂາຍໄກ່ ຂາຍລູກ ແລ້ວກະອາຫານເສີມເພິ່ນເນາະ. ນີ້ຄືຜັກບົ້ງ ແໜ່ແດງເນາະ ແຕ່ມື້ນີ້ເຮົາຈະເອົາຜັກບົ້ງ ປ່ຽນມື້ກັນເນາະ ມີສະຫຼັດ ມີຜັກບົ້ງ ມີແໜ່ແດງ. ໂຕນີ້ຂະໜາດບໍ່ງາມເດ້ທຸກຄົນເນາະ ບໍ່ງາມ ສູ້ໂຕທີ່ມີນ້ຳຫັ້ນນະ ແຕ່ວ່າມັນສະດວກສະບາຍໃນການອັນທີ່ເຮົາເກັບເນາະ ເພາະເຮົາຈະບໍ່ໄດ້ລົງນ້ຳເລີຍ ແບບນີ້ເລີຍເນາະ. ຈະຕັດເປັນໜ້າໄປເລີຍ ໃສ່ກ້ຽວທຸກຄົນ. ຄລິບນີ້ຈະບໍ່ເວົ້າຫຍັງຫຼາຍເນາະ ຈະມາຕັດຜັກບົ້ງໃຫ້ເບິ່ງ. ແຕ່ວ່າແຕ່ກ່ອນຫັ້ນໄດ້ມີການແຜ່ຫ້ອຍໃດໆເນາະ ເພາະວ່າຈຸເຈົ້າ ຫຼືວ່າໃຜເກີດທັນຍຸກບໍ່ ແບບແຜ່ຫ້ອຍ ຫ້ອຍແບບນ້ຳແຫ້ງຊີ້ເນາະ ເຮັດຫ້ອຍ ເກັບໄປມື້ລະຊໍແບບນີ້ເນາະທຸກຄົນເນາະ ແຕ່ຈະປ່ຽນກັນກິນ ປ່ຽນແບບສະຫຼັດແດ່ ແໜ່ແດງແດ່ ຜັກບົ້ງແດ່. ເອົາໄປນີ້ກໍຕ້ອງໄດ້ໄປຊອຍເນາະ ຫຼືວ່າເຂົ້າເຄື່ອງບົດ ເຮົາມີເຄື່ອງບົດເດ້ ມີເຄື່ອງບົດເຄື່ອງຊອຍເນາະ ແຕ່ວ່າແມ່ມັກຊອຍທຳມະຊາດເນາະ. ອີ່ຫຼີ ມາຕັດຜັກບົ້ງໃຫ້ເບິ່ງອີ່ຫຼີຄລິບນີ້. ໂອ້ໂຫ. ບໍ່ຕ້ອງຢ້ານມັນຈິບມັນນະເນາະ ມັນຮາກມັນຫຍັງ ມັນກະແຕກຂຶ້ນໃໝ່ເນາະ. ເຮົາມີຫຼາຍຂອງເນາະ ເຮົາກະຍ້າຍ ແຕ່ລະມື້ເຮົາກະຍ້າຍຂອງໄປຂອງໄປ ແຕ່ວ່າຂອງນີ້ໜ້າຈະປະມານ 4 ມື້ເນາະ ຂອງນີ້ນະ. ຂອງນີ້ໜ້າຈະເກັບປະມານ 4 ມື້. ໃຜທີ່ລ້ຽງເປັດລ້ຽງໄກ່ເນາະ ກໍສາມາດ ເກັບໃຫ້ເປັດໃຫ້ໄກ່ກິນໄດ້ເດີເນາະ ປະຢັດຕົ້ນທຶນອີ່ຫຼີທຸກຄົນ. ເອົາ ຄລິບນີ້ຂໍລາໄປກ່ອນທຸກຄົນເນາະ.